ບ່າວຫຼັງ ຫຶ? ເຈົ້າວ່າເພື່ອນ ຫຼືວ່າພັນທະມິດຂອງປະເທດໄທ ເຈົ້າວ່າປະເທດໃດ? ໂອ້ ສຳລັບໃນໃຈບ່າວຫຼັງເດີ ບ່າວຫຼັງຄິດວ່າປະເທດລາວກັບມຽນມາ ມາເລເຊຍ ມັນປະເທດໃກ້ຄຽງກັນເດ້. ບໍ່ແມ່ນ. ຫຶ? ບໍ່ແມ່ນ. ເອົ້າ ຢູ່ໃສຊະ? ປະເທດທີ່ເປັນພັນທະມິດ ຫຼືວ່າເປັນເພື່ອນກັນນະ ເປັນເພື່ອນ ຖ້າພາສາບ້ານເຮົາກໍຄືເປັນໝູ່ກັນນະ. ເປັນໝູ່ກັນນະ. ບໍ່ແມ່ນປະເທດລາວ ບໍ່ແມ່ນປະເທດມາເລເຊຍ ບໍ່ແມ່ນປະເທດມຽນມາເນາະ. ກ່ອນອື່ນໝົດກໍ ສະຫວັດດີຄັບຜົມ ສະຫວັດດີຄັບ ສະຫວັດດີຄັບ ພໍ່ແມ່ພີ່ນ້ອງ FC ໄທລາວ ເໝິດສູ່ຄູ່ສູ່ຄົນເນາະ. ມື້ນີ້ມາພົບມາພໍ້ກັບບ່າວຕົ້ນກັບບ່າວຫຼັງຄືເກົ່າ. ແມ່ນຄັບ. ແຮງງານລາວຢູ່ໃນປະເທດໄທທຸກຄົນເນາະ ກໍມາອາໄສພື້ນແຜ່ນດິນໄທທຳມາຫາກິນທຸກຄົນເນາະ. ຄືວ່າພັນທະມິດຂອງປະເທດລາວ ຂອງປະເທດໄທນະ ບໍ່ແມ່ນລາວ ບໍ່ແມ່ນມາເລເຊຍ. ປະເທດໃດຊະ? ບໍ່ແມ່ນມຽນມາ. ອ້າວ ຄືປະເທດທີ່ເປັນພັນທະມິດຂອງປະເທດໄທ ຫຼືເປັນເພື່ອນກັບປະເທດໄທມາຕະຫຼອດນີ້ນະ ຫຼາຍ ເປັນຮ້ອຍປີແລ້ວ 100 ກວ່າປີແລ້ວແຫຼະ. ໂຢ ຄືປະເທດຍີ່ປຸ່ນ. ອ້າວ ປະເທດຍີ່ປຸ່ນ. ປະເທດຍີ່ປຸ່ນ ມັນບໍ່ແມ່ນວ່າຢູ່ໃກ້ຄຽງປະເທດໄທເດ້ບ່າວຕົ້ນ. ຄົນເຮົານະ ຖ້າຈະເປັນເພື່ອນ ໄມ່ຈຳເປັນຕ້ອງຢູ່ບ້ານໃກ້ກັນ. ຖ້າວ່ານິໄສໃຈຄໍ ຫຼືວ່າການຊ່ວຍເຫຼືອເຊິ່ງກັນແລະກັນຕະຫຼອດ. ໂອ້ ບໍ່ຈຳເປັນຕ້ອງຢູ່ບ້ານໃກ້ກັນ. ຄືປະເທດໄທກັບປະເທດຍີ່ປຸ່ນນີ້ ເພິ່ນຊ່ວຍເຫຼືອກັນມາຕະຫຼອດ ຫຼາຍ ເປັນ 100 ກວ່າປີແລ້ວ. ໂອ້ ຫຼືວ່າ 200 ກວ່າປີແລ້ວ. ໂອ້ໂຫ ຄືວ່າຕອນນັ້ນ ໂຮງງານ ໂຮງໄຟຟ້ານິວເຄລຍທີ່ປະເທດຍີ່ປຸ່ນເນາະ ຖືກຄື້ນຊູນາມິ ປະເທດໄທເພິ່ນກໍຊ່ວຍເຫຼືອ. ໂອ້ ຄືວ່າປະເທດຍີ່ປຸ່ນກະລົດໄຟ ເຫັນບໍ່ ລົດໄຟເກົ່າ ທີ່ອາຈານລາວແບບວ່າລົດໄຟຮ້າງ ແຕ່ງກອນວ່າລົດໄຟຮ້າງ. ຄືປະເທດຍີ່ປຸ່ນນີ້ເພິ່ນມອບໃຫ້ປະເທດໄທ. ຄືວ່າປະເທດອິນເດຍ ປະເທດກຳປູເຈຍຂໍຊື້ ເພິ່ນບໍ່ຂາຍ. ບໍ່ ເພິ່ນບໍ່ຂາຍ. ຂໍຊື້ລົດໄຟນັ້ນ ຂໍຊື້ລົດໄຟເກົ່າທີ່ປະເທດຍີ່ປຸ່ນເພິ່ນປົດປະຈຳການ. ໂອ້ ເພິ່ນບໍ່ຂາຍ. ໂອ້ ເພິ່ນມອບໃຫ້ປະເທດໄທແບບຟຣີໆ. ເອົ້າ ມອບໃຫ້ຊື່ໆນີ້ ມອບໃຫ້ຊື່ໆນີ້ ບໍ່ໄດ້ຕ້ອງການເງິນອີ່ຫຍັງ ຄືໃຫ້ ໂອ້ ຄືໃຫ້ໄທນີ້ມາຣີໂນເວດໃໝ່ ທຳສີໃໝ່. ທຳເກົ້າອີ້ໃໝ່. ເຫັນບໍ່ ຄືບ່າວຕົ້ນໄປຖ່າຍຢູ່ຫົວລຳໂພງເນາະ. ລົດໄຟມັນຊິອອກສີແດງໆ ແດງໆ ແດງ ແດງແບບແດງ ແດງຊ້ຳໆເນາະ ແດງຊ້ຳໆ. ຄືອັນນັ້ນແຫຼະ ຄືລົດໄຟຂອງຍີ່ປຸ່ນທີ່ມອບໃຫ້ປະເທດໄທ. ຕອນນີ້ຍັງໃຊ້ໄດ້ບໍ່? ໂອ້ໂຫ ເປັນ VIP ເລີຍຕອນນີ້ ໂອ້ ເປັນ VIP ເລີຍ. ວ້າວ ຄືວ່າຄົນຍີ່ປຸ່ນມານີ້ ມາປະເທດໄທນີ້ ຄືຕ້ອງມາຂຶ້ນລົດໄຟ ລົດໄຟທີ່ຍີ່ປຸ່ນມອບໃຫ້ໄທນະ ເພາະວ່າ ຄືແບບວ່າ ເວົ້າງ່າຍກໍຄືເປັນຂອງໂບລານຂອງຍີ່ປຸ່ນນະ. ຍີ່ປຸ່ນເຂົາກໍແບບວ່າດຶງດູດຄົນຍີ່ປຸ່ນ ດຶງດູດນັກທ່ອງທ່ຽວຍີ່ປຸ່ນມາຂຶ້ນລົດໄຟຟ້າ. ໂອ້ໂຫ ຂຶ້ນລົດໄຟ ບໍ່ແມ່ນລົດໄຟຟ້າ ຄືລົດໄຟທີ່ຍີ່ປຸ່ນມອບໃຫ້ໄທ. ຄືຫຼາຍໆສິ່ງຫຼາຍຢ່າງເນາະ ທີ່ປະເທດຍີ່ປຸ່ນມອບໃຫ້ໄທ ແລະກະໄທກໍຊ່ວຍເຫຼືອຍີ່ປຸ່ນ. ຄືປະເທດຍີ່ປຸ່ນເປັນປະເທດທີ່ຕົ້ນແບບ ຕົ້ນແບບໃນການມີລະບຽບວິໄນ. ອໍ ປະເທດຍີ່ປຸ່ນເປັນປະເທດທີ່ສະອາດ ຂະຍົງຂະຫຍະບໍ່ມີ. ແມ່ນບໍ່? ຂະຍົງຂະຫຍະນີ້ແມ່ນບໍ່ມີ ຖະໜົນຫົນທາງຄືສະອາດ ຄົນແບບວ່າຕົງຕໍ່ເວລາ. ໂອ້ ກໍຄືປະເທດໄທຕອນນີ້ແຫຼະ ປະເທດໄທກໍຄືຖະໜົນສະອາດ ຄົນຕົງຕໍ່ເວລາ ຄົນມີລະບຽບ. ຄົນມີລະບຽບ ເຫັນບໍ່ ແບບວ່າເຂົາໄປແຂ່ງຟຸດບົງຟຸດບອນບໍ່ ເຮົາຊິເຫັນແບບວ່າກອງເຊຍຍີ່ປຸ່ນນີ້ເກັບຂະຫຍະຢູ່ໃນສະໜາມຟຸດບອນ. ອອກທີຫຼັງເພື່ອນ ເກັບຂະຍົງຂະຫຍະ ເກັບຂວດນົງຂວດນ້ຳ ເກັບຖົງພາຕົງພາສຕິກ. ຄືຍີ່ປຸ່ນເປັນແບບນັ້ນ. ໂອ້ ຄືກັນກັບນິໄສຄົນໄທນີ້ແຫຼະ. ຄ້າຍໆກັນເລີຍ ຄືກັນເລີຍ ຄ້າຍໆກັນເລີຍ. ແລ້ວບັດນີ້ເພິ່ນແລກປ່ຽນວັດທະນະທຳກັນຢູ່ບໍ່? ແລກປ່ຽນວັດທະນະທຳກັນ ແລກປ່ຽນແບບຄວາມຮູ້ກັນ. ຄືລົດກະບະ ຫຼືວ່າຍີ່ຫໍ້ລົດແບບວ່າຄົນໄທຄົນລາວເຮົານິຍົມນີ້ ຄືຖານຜະລິດຢູ່ໃນປະເທດໄທ. ຖານຜະລິດໃນປະເທດໄທ ບໍ່ວ່າຊິຜະລິດອາໄຫຼ່ ຫຼືວ່າຊິ້ນສ່ວນຫຍັງຕ່າງໆ ຄືເຮົາເຫັນບໍ່ ໂຮງງານອຸດສາຫະກຳ ຫຼືວ່າ ເຫັນໆໆ ອີ່ຫຍັງຫຼາຍໆຢ່າງ ຄືຜະລິດຢູ່ໃນປະເທດໄທ. ໂອ້ ລົດເວັບຄືກັນເນາະ ເວັບ ຮອນດ້າ ຢາມາຮ່າ. ມາຈາກໃສ? ຄືວ່າຜະລິດຢູ່ໃນປະເທດໄທ. ມາຈາກປະເທດໄທ. ຄືຜະລິດໃນປະເທດໄທ ທີ່ໄປສົ່ງຂາຍໄປບ້ານເຮົາ ກໍຄືຜະລິດຢູ່ໃນປະເທດໄທ. ໂອ້ ຄືແບບລາວເຮົາ ຍີ່ປຸ່ນກໍບໍ່ໄປຕັ້ງຖານ ຫຼືວ່າບໍ່ໄປຕັ້ງໂຮງງານເດ້. ຄືລາວເຮົານີ້ ຄືວ່າໄທກັບລາວເຮົານີ້ ເປັນບ້ານພີ່ເມືອງນ້ອງ ເຂົາໄມ່ໄດ້ຮຽກວ່າເພື່ອນ ຫຼືວ່າພັນທະມິດທີ່ດີ. ເປັນບ້ານພີ່ເມືອງນ້ອງ. ເປັນບ້ານພີ່ເມືອງນ້ອງ. ແຕ່ວ່າຍີ່ປຸ່ນນີ້ຄືເປັນພັນທະມິດ ຫຼືວ່າເປັນເພື່ອນກັນຈິງໆນະ ກັບປະເທດໄທນີ້ນະ. ຄັນເວົ້າຄືເຮົາກໍເວົ້າວ່າເພື່ອນທີ່ວ່າຮັກແພງ. ແມ່ນ. ທີ່ວ່າຮັກແພງກັນ ທີ່ໄວ້ໃຈກັນທີ່ສຸດນະ. ແມ່ນ. ໂອ້ ຄືວ່າໄທກັບມາເລຄືເປັນເພື່ອນບ້ານ ກັບມຽນມາກໍເປັນເພື່ອນບ້ານ. ແຕ່ວ່າຄືກັບຍີ່ປຸ່ນຄືເປັນພັນທະມິດ. ເປັນເພື່ອນກັນເນາະ. ລ່າສຸດທຸກຄົນ ລ່າສຸດກໍຄືຍີ່ປຸ່ນ ທຸກຄົນ ຍີ່ປຸ່ນເພິ່ນເນາະ ຍີ່ປຸ່ນອັບເກຣດພັນທະມິດເນາະ ຕຽມສົ່ງຍຸດໂທປະກອນເສີມຂ້ຽວເລັບໃຫ້ໄທເນາະ. ນີ້ຄືຍີ່ປຸ່ນ. ໂອ້ໂຫ ທຸກຄົນ ເສີມຂ້ຽວເລັບນີ້ຄືຫຍັງ? ອັບເກຣດພັນທະມິດເນາະ ເສີມຂ້ຽວເລັບ ຄືວ່າອາວຸດຍຸດໂທປະກອນທີ່ແບບວ່າທັນສະໄໝນີ້ ເພິ່ນກໍສົ່ງມາໃຫ້ໄທ. ໂອ້ ແລ້ວກໍອີກເຈັດຊາດເນາະ ເຈັດຊາດເຝົ້າລະວັງທາງທະເລ ຄືວ່າເພີ່ມອາວຸດຍຸດໂທປະກອນໃຫ້ແບບວ່າກອງທັບໄທເນາະ ເພື່ອເປັນຂ້ຽວເລັບ ບໍ່ໃຫ້ຊາດໃດມາລຸກລ້ຳອະທິປະໄຕຂອງປະເທດໄທນະ ທຸກຄົນເນາະ. ຄືວ່າ ແລ້ວກໍອີກເຈັດຊາດ ໂດຍທີ່ໄມ່ມີລາວ ໄມ່ມີກຳປູເຈຍ ໄມ່ມີມຽນມາ ໄມ່ມີຫວຽດນາມເນາະ ຄືເພິ່ນໃຫ້ໄທ ທຸກຄົນ ໃຫ້ໄທ. ໂອ້ໂຫ ໃຫ້ໄທ ແລ້ວກໍເຈັດຊາດອີກພັນທະມິດທີ່ມີແນວຄິດ ແລະ ອຸດົມການດຽວກັນກັບຍີ່ປຸ່ນ. ນີ້ຄືສິ່ງທີ່ແບບວ່າປະເທດຍີ່ປຸ່ນເນາະ ນີ້ຄືເຫັນທຸງຍີ່ປຸ່ນກັບທຸງໄທ ຄືເພິ່ນມອບໃຫ້ ໂອ້ ຄືເພິ່ນມອບໃຫ້ປະເທດໄທ ແຕ່ວ່າບ້ານເຮົາບໍ່ມີເດ້ ບ້ານເຮົາຍີ່ປຸ່ນບໍ່ໃຫ້. ໂຢ ຍີ່ປຸ່ນບໍ່ໃຫ້ ບໍ່ຮູ້ວ່າເປັນຫຍັງຍີ່ປຸ່ນບໍ່ໃຫ້ເນາະ ເຝົ້າລະວັງທາງທະເລນີ້. ຫຼືວ່າບ້ານເຮົາບໍ່ມີທະເລບໍ່? ບໍ່ມີແລ້ວບ້ານເຮົາ. ບໍ່ມີແລ້ວ ໃຫ້ແນວອື່ນກໍໄດ້ນະເນາະ ໃຫ້ແນວອື່ນ ຄືວ່າຍີ່ປຸ່ນກັບເພິ່ນກໍໃຫ້ຫຼາຍຢູ່ ບ້ານເຮົາກໍໃຫ້ຫຼາຍ ບໍ່ວ່າແຕ່ສ້າງໂຮງຮຽນ ບໍ່ວ່າແຕ່ອີ່ຫຍັງຫຼາຍໆຢ່າງເນາະ ທາງຕ່າງປະເທດຈັ່ງຊີ້ເນາະ. ໂຮງຮຽນ ຄືຍີ່ປຸ່ນເພິ່ນມອບໃຫ້ໂຮງຮຽນ ແລ້ວກໍສະພານເນາະ ສະພານລາວຍີ່ປຸ່ນ. ແຕ່ວ່າຄືຢູ່ໃນປະເທດໄທ ເຈົ້າເຄີຍໄດ້ຍິນບໍ່ ສະພານໄທຍີ່ປຸ່ນ? ມີຄືກັນ. ມີບໍ່? ສະພານໄທຍີ່ປຸ່ນມີ. ແຕ່ສະພານໄທຍີ່ປຸ່ນມີທຸກຄົນ. ໂອ້ ສະພານໄທຍີ່ປຸ່ນ ສະພານໄທເບວຢຽມ. ນີ້ແຫຼະຄືແບບວ່າພັນທະມິດທີ່ດີຂອງຄົນໄທນະ. ກໍຄືແບບວ່າເພື່ອນຂອງປະເທດໄທນີ້ມີແຕ່ປະເທດໄກໆເລີຍ. ຄືແບບເພື່ອນທີ່ສະໜິດກໍວ່າໄດ້ນະ ຍີ່ປຸ່ນນີ້ ເພື່ອນທີ່ສະໜິດ. ໂອ້ໂຫ ທຸກຄົນ ເພື່ອນທີ່ສະໜິດ ໄທກັບຍີ່ປຸ່ນນີ້ເພື່ອນທີ່ສະໜິດ. ໂອ້ ແຕ່ວ່າກັບລາວເຮົາກໍຄືວ່າບ້ານພີ່ເມືອງນ້ອງ. ອໍ ບ້ານພີ່ເມືອງນ້ອງ. ແຕ່ສຳລັບມາເລເຊຍກໍຄືເພື່ອນບ້ານ. ມຽນມາກໍຄືເພື່ອນບ້ານ ແຕ່ວ່າລາວເຮົາກໍໄດ້ອະພິສິດກວ່າຄົນອື່ນແດ່ ກໍຄືບ້ານພີ່ເມືອງນ້ອງ. ບ້ານພີ່ເມືອງນ້ອງກັນ. ບ້ານພີ່ເມືອງນ້ອງກັນ. ບ້ານພີ່ເມືອງນ້ອງ ຄືອ້າຍນ້ອງ ອ້າຍກັບນ້ອງ ວ່າງ່າຍຊະ. ອ້າຍກັບນ້ອງ ຫຼາຍໆຄົນກໍຄິດວ່າ ໃຜເປັນອ້າຍ ໃຜເປັນນ້ອງເນາະ. ແຕ່ກ່ອນນະ ຄືຜູ້ເຖົ້າຜູ້ແກ່ຕອນວ່າຕົນຍັງນ້ອຍນະ ຄືວ່າເພິ່ນເຄີຍສອນວ່າ ໄທນີ້ເປັນພີ່ເນາະ ໄທເປັນພີ່. ເຮົາຊິສັງເກດເຫັນແບບວ່າ ຄົນໄທນີ້ໃຫຍ່ກວ່າຄົນລາວ. ໃຫຍ່ກວ່າແລ້ວ. ໃຫຍ່ກວ່າ ສູງກວ່າ ກໍໃຫ້ເປັນພີ່ເນາະ ເປັນພີ່ ບ້ານພີ່ເມືອງນ້ອງ. ບາງຄົນກໍຊິແບບວ່າ ໃຜເປັນພີ່ ໃຜເປັນນ້ອງ. ບາງຄົນກໍຊິເຂົ້າໃຈວ່າ ຄືໄທເປັນພີ່ເນາະ ໄທເປັນອ້າຍ ວ່າງ່າຍຊະ. ຄືຜູ້ເຖົ້າຜູ້ແກ່ກໍເຄີຍສອນບ່າວຕົ້ນເນາະ ຕອນບ່າວຕົ້ນຍັງນ້ອຍ ຄືວ່າໄທເປັນອ້າຍເຮົາ. ສັງເກດແບບວ່າ ຖ້າປຽບທຽບ ເອົາຄົນລາວມາຢືນກັບຄົນໄທ ກໍຄືຄົນໄທຈະສູງກວ່າ. ສູງກວ່າເດ້ ສູງກວ່າ. ເພາະສະນັ້ນແລ້ວ ເຮົາຈຶ່ງແບບວ່າ ຮ້ອງໃຫ້ມັນງ່າຍໆຊະ ໄທຄືເປັນພີ່ເນາະ. ແຕ່ວ່າຍັງມີຫຼາຍໆຄົນກໍຄືແບບບໍ່ຍອມຮັບ. ບໍ່ຍອມຮັບ. ບໍ່ຍອມຮັບ. ພວກທີ່ວ່າບໍ່ຍອມຮັບ. ແຕ່ເຮົາກໍຄິດວ່າ ເຮົາກໍເປັນພີ່ນ້ອງກັນແຫຼະ. ແມ່ນໆ. ແມ່ນໆ. ພາສາການເວົ້າການຈາເນາະ. ວັດທະນະທຳ. ຄືຍົກຕົວຢ່າງ ຄືງ່າຍໆ ຄືຕຳບັກຫຸ່ງເນາະ ກໍມີແຕ່ໄທກັບລາວແຫຼະກິນຕຳບັກຫຸ່ງ. ແມ່ນ. ຂະເໝນນີ້ກິນບໍ່ຕຳບັກຫຸ່ງ? ບໍ່ກິນ. ກິນບໍ່ວະ? ບໍ່ຮູ້ວ່າກິນຫຼືບໍ່. ບໍ່ຮູ້. ພະມ້ານີ້ມີບໍ່ຕຳບັກຫຸ່ງ? ບໍ່ມີ. ບໍ່ມີເດ້. ບໍ່ມີ. ຂະເໝນກໍບໍ່ມີ. ຫວຽດນາມກໍບໍ່ມີນະ. ຫວຽດນາມກໍບໍ່ມີ. ຄືມີແຕ່ໄທກັບລາວກິນຕຳບັກຫຸ່ງໃສ່ປາຮ້ານີ້ນະ ມີແຕ່ໄທກັບລາວນີ້ແຫຼະ. ເພາະສະນັ້ນແລ້ວ ແບບຫຼັກຖານບາງສິ່ງບາງຢ່າງ ເຮົາກໍສະແດງອອກວ່າເຮົາເປັນພີ່ນ້ອງກັນ. ໂອ້ ເນາະ ແບບຊັດເຈນເລີຍເນາະ. ແບບຊັດເຈນເລີຍເນາະ. ເອົ້າ ນີ້ກໍຄືແບບວ່າສາຍສຳພັນໄທຍີ່ປຸ່ນທຸກຄົນເນາະ. ໂອ້ໂຫ ກໍມີມາຫຼາຍໆປີແລ້ວ ມີມາຫຼາຍປີແລ້ວໄດ໋. ໂອ້ ອັນນີ້ນະ. ແມ່ນ. ໄທຍີ່ປຸ່ນນີ້ຄືຫຼາຍໆປີແລ້ວ. ແມ່ນ. ໂອ້ ຄືວ່າບາງສິ່ງບາງຢ່າງກໍບໍ່ວ່າແຕ່ລົດໄຟລົດຫຍັງບໍ່ ກໍຄືແບບຍີ່ປຸ່ນກໍຖ່າຍທອດເທັກໂນໂລຢີໃຫ້ປະເທດໄທຫຼາຍຢ່າງ ຊ່ອຍເຫຼືອປະເທດໄທຫຼາຍຢ່າງ ແຕ່ວ່າປະເທດໄທກໍຊ່ອຍເຫຼືອປະເທດຍີ່ປຸ່ນຫຼາຍຢ່າງທຸກຄົນເນາະ. ແບບຄືເປັນ ຊ່ອຍເຫຼືອກັນ. ຊ່ອຍເຫຼືອເຊິ່ງກັນແລະກັນ. ແມ່ນ. ໂອ້ ແມ່ນໆໆ. ທຸກຄົນ. ເພາະສະນັ້ນບໍ່ແປກເນາະ ແບບວ່າອີ່ຫຍັງແບບວ່າທີ່ຍີ່ປຸ່ນຊ່ອຍເຫຼືອໄທ ໄທຊ່ອຍເຫຼືອຍີ່ປຸ່ນ ກໍເພາະວ່າເພິ່ນເປັນເພື່ອນກັນ ເປັນພັນທະມິດກັນຕັ້ງແຕ່ຫຼາຍປີແລ້ວ ຫຼາຍປີເນາະທຸກຄົນ. ຫຼາຍປີ ຄືບ່າວຕົ້ນໄປການຈະນະບູລີເນາະ ບ່າວຕົ້ນໄປການຈະນະບູລີ ບ່າວຕົ້ນເຫັນສຸສານທະຫານຍີ່ປຸ່ນເນາະ ຄືແບບວ່າຢູ່ໃກ້ໆແມ່ນ້ຳແຄວ ບໍ່ ແມ່ນ້ຳແຄ ແມ່ນ້ຳແຄເນາະທຸກຄົນ. ຖ້າບ່າວຕົ້ນອ່ານອອກສຽງຜິດ ກໍບ່າວຕົ້ນກໍຂໍໂທດເນາະ ເພາະວ່າບາງຄຳຂອງພາສາໄທ ບ່າວຕົ້ນກໍອອກສຽງບໍ່ຖືກເນາະ. ຄືບ່າວຕົ້ນເຫັນສຸສານຍີ່ປຸ່ນນະ ສຸສານທະຫານຍີ່ປຸ່ນນະ ແບບວ່າ ໂອ້ ເປັນແບບເນື້ອທີ່ກວ້າງເລີຍນະ ສຸສານທະຫານຍີ່ປຸ່ນ. ນີ້ຄືສຸສານ. ສຸສານ. ຊິແບບວ່າອັນ ແບບວ່າຫຼຸມຝັງສົບຍີ່ປຸ່ນ ທະຫານຍີ່ປຸ່ນແຕ່ກີ້ຫັ້ນນະ. ໂອ້ ຄືຢູ່ເມືອງການຈະນະບູລີເນາະ ບ່າວຕົ້ນໄດ້ໄປເຫັນແລ້ວກໍ ໂອ້ໂຫ ແບບວ່າ ແບບທະຫານນີ້ບໍ່ ບ່າວຕົ້ນ? ທະຫານ ສຸສານທະຫານຍີ່ປຸ່ນນະ. ສະໄໝເມື່ອກ່ອນນະ. ສະໄໝສົງຄາມໂລກຄັ້ງທີສອງ. ອໍ ເນາະ. ຖ້າບ່າວຕົ້ນຈຳບໍ່ຜິດນະ ສະໄໝສົງຄາມໂລກຄັ້ງທີສອງ. ເພິ່ນກໍຊິເຮັດແບບວ່າເພິ່ນບໍ່ໄດ້ຝັງລວມ ບໍ່ໄດ້ຫຍັງເດ້ ເພິ່ນກໍຊິເຮັດໃຫ້ຕ່າງຫາກເດ້. ແມ່ນໆ ມີແຕ່ຍີ່ປຸ່ນ ມີແຕ່ທະຫານຍີ່ປຸ່ນຢູ່ຫັ້ນເນາະ ທຸກຄົນເນາະ. ໂອ້ໂຫ ກໍຝາກພີ່ນ້ອງ FC ທາງເມືອງການຈະນະບູລີເນາະ ກໍໃຫ້ຂໍ້ມູນບ່າວຕົ້ນຕື່ມອີກແດ່ເນາະ ເພາະວ່າບ່າວຕົ້ນກໍແບບຮູ້ມາຄ່າວໆເນາະ ຄ່າວໆ ອາດຈະບໍ່ລະອຽດເນາະ ອາດຈະບໍ່ເຕັມຮ້ອຍ ແຕ່ວ່າຮູ້ແຕ່ວ່າສຸສານທະຫານຍີ່ປຸ່ນເນາະ ບ່າວຕົ້ນກໍໄດ້ແຕ່ຂັບລົດຜ່ານ ແບບວ່າຢູ່ຫັ້ນນະ ເຂົ້າໄປຖ່າຍຮູບ ເຂົ້າໄປແບບຫຍັງກໍໄດ້ນະ ຢູ່ຫັ້ນນະ ແບບວ່າມີເນື້ອທີ່ກວ້າງ ແລ້ວກໍຫຍ້າຂຽວ ອຸດົມສົມບູນ ສະອາດຢູ່ຫັ້ນນະ. ໂອ້. ຄືເພິ່ນໃຫ້ກຽດທະຫານຍີ່ປຸ່ນ. ແມ່ນໆໆ ຄັນວ່າເປັນແບບນີ້ນີ້ໃຫ້ກຽດເດ້ ບໍ່ໄດ້ແມ່ນວ່າໄປຝັງລວມກັນຈັ່ງຊັ້ນຈັ່ງຊີ້ ແມ່ນບໍ່ລະ? ແຕ່ອັນນີ້ຄືແບບວ່າເຮັດໃຫ້ເພິ່ນຕ່າງຫາກເລີຍ. ແຕ່ສະໄໝສົງຄາມໂລກຄັ້ງທີສອງນະ ຕາມທີ່ບ່າວຕົ້ນຮູ້ຄ່າວໆເນາະ ກໍຝາກ FC ທີ່ແບບວ່າເພິ່ນຮູ້ປະຫວັດສາດເນາະ ກໍຝາກບອກ ຝາກຄອມເມັນໃຫ້ບ່າວຕົ້ນກັບບ່າວຫຼັ່ງຮູ້ນຳແດ່ເນາະ ເພາະບາງສິ່ງບາງຢ່າງພວກເຮົາສອງຄົນກໍບໍ່ຮູ້ 100% ເນາະ. ແມ່ນໆໆ ບໍ່ໄດ້ຮູ້ 100%. ເຮົາກໍມາຈາກລາວນະ ເຮົາກໍເກີດຕາມຫຼັງແດ່ກໍວ່າໄດ້. ແມ່ນ. ແລ້ວກໍຄືແບບບໍ່ໄດ້ສຶກສາແບບວ່າສິ່ງທີ່ເປັນມາກໍວ່າໄດ້ເນາະ ແຕ່ວ່າຮູ້ຄ່າວໆເລັກນ້ອຍ ທຸກຄົນເນາະ. ເອົ້າ ສຳລັບຄລິບນີ້ເນາະທຸກຄົນ ບ່າວຕົ້ນກໍຢາກຝາກໄວ້ແຕ່ພຽງເທົ່ານັ້ນເນາະທຸກຄົນ ກໍຝາກກົດ Subscribe ກົດໄລ ກົດແຊ ບ່າວຕົ້ນ Channel ເນາະ ບ່າວຫຼັ່ງແນ່ໃຈ. ຄັບຜົມ. ແຮງງານລາວຢູ່ໃນປະເທດໄທເນາະ ມາອາໄສພື້ນແຜ່ນດິນໄທ ທຳມາຫາກິນທຸກຄົນເນາະ. ຖ້າບໍ່ມີພື້ນແຜ່ນດິນໄທ ບ່າວຕົ້ນກໍເໝືອນປິດຕາເລີຍແຫຼະ ບໍ່ຮູ້ວ່າຊິໄປເພິ່ງພາປະເທດໃດເນາະ ຫຼືວ່າຊິໄປທຳງານຢູ່ປະເທດໃດ. ແມ່ນ ກໍຄືຢູ່ບ້ານເຈົ້າຂອງມັນກໍຊິບໍ່ກຸ້ມຢູ່ກຸ້ມກິນ ກໍຊິບໍ່ໄດ້ມີຊີວິດທີ່ດີຂຶ້ນແບບນີ້. ແມ່ນ ບ່າວຕົ້ນກໍບໍ່ຮູ້ວ່າຊີວິດຊິເປັນຈັ່ງໃດນະ ຖ້າຢູ່ບ້ານເຈົ້າຂອງ. ຖາມວ່າຄົນອື່ນເຂົາບໍ່ໄດ້ມານີ້ຄືຢູ່ໄດ້ ກໍຢູ່ໄດ້ເນາະທຸກຄົນ ແຕ່ວ່າຖ້າບ່າວຕົ້ນບໍ່ມາຢູ່ໄດ້ບໍ່? ຢູ່ໄດ້ ແຕ່ວ່າການຢູ່ການກິນ ຫຼືວ່າຊີວິດມັນກໍຊິບໍ່ດີແບບນີ້. ແມ່ນ ທຸກຄົນເນາະ. ແມ່ນ ກໍບ່າວຕົ້ນກໍທຸກສິ່ງທຸກຢ່າງ ບ່າວຕົ້ນມອບເຄຣດິດໃຫ້ປະເທດໄທເນາະ ບໍ່ວ່າແຕ່ມີລູກເນາະ ບໍ່ວ່າແຕ່ລ້ຽງລູກ ບໍ່ວ່າແຕ່ມີເສື້ອຜ້າໃສ່ເນາະ ມີລອງເທົ້າໃສ່ ບ່າວຕົ້ນມອບເຄຣດິດໃຫ້ປະເທດໄທເລີຍແຫຼະ. ກໍເພາະຄົນໄທ ກໍເພາະປະເທດໄທ. ແມ່ນ ເພາະປະເທດໄທ ຖ້າບໍ່ມີປະເທດໄທກໍ ເຮົາກໍອາດຈະບໍ່ໄດ້ມານັ່ງແບບນີ້ ຫຼືວ່າເຮົາຊິບໍ່ໄດ້ມີແບບວ່າຊ່ອງຢູທູບແບບນີ້ກໍວ່າໄດ້ນະທຸກຄົນ. ແມ່ນ ແລ້ວກໍບໍ່ມີຜິວຂາວແບບນີ້ ເພາະວ່າຢູ່ເຮັດງານຢູ່ປະເທດໄທກໍບໍ່ໄດ້ຕາກແດດ. ຊິດຳແຫຼໂລດແລ້ວ. ຊິດຳແຫຼ ຄືຢູ່ບ້ານເຮົາກໍຄືແບບຊິຜອມເນາະ ບໍ່ໄດ້ອ້ວນ ບໍ່ມີນ້ຳມີນວນແບບນີ້. ບໍ່ມີແລ້ວ ມີແຕ່ເຮັດງານຢ່າງດຽວ ເຮັດງານໄປມັນກໍບໍ່ໄດ້ແບບ ມັນກໍວ່າລະ ບ້ານເຮົາທຸກຍາກ. ຄືແບບດຳນາກ່ຽວເຂົ້າຮັບຈ້າງປະມານນີ້ເນາະ. ແມ່ນ ຖ້າແບບວ່າເງິນເດືອນແບບເປັນໝື່ນ ຫຼືວ່າ 7 ລ້ານ 8 ລ້ານ ຄືແບບບ່າວຕົ້ນທຳງານຢູ່ໃນປະເທດໄທ ຄືວ່າຢູ່ບ້ານເຮົາກໍຄືຊິຫາຍາກເນາະ ຫາຍາກ. ແຕ່ສຳລັບຜູ້ອື່ນເຂົາກໍເຮັດໄດ້ ແຕ່ວ່າຄົນເຮົາມັນກໍຄວາມສາມາດມັນບໍ່ຄືກັນ ແລ້ວກໍງານທີ່ຮອງຮັບມັນກໍບໍ່ຫຼາຍພຽງພໍເນາະ. ແມ່ນໆ ເອົ້າ ສຳລັບຄລິບນີ້ບ່າວຕົ້ນກັບບ່າວຫຼັ່ງກໍຊິຂໍລາພີ່ລານ້ອງໄປພຽງເທົ່ານີ້ເນາະ. ກໍຂອບບຸນຂອບຄຸນ FC ທຸກໆຄົນທີ່ເຂົ້າມາໃຫ້ກຳລັງໃຈເນາະ ບໍ່ວ່າແຕ່ພີ່ນ້ອງໄທ ພີ່ນ້ອງລາວ ແລະກໍພີ່ນ້ອງໄທທີ່ຕິດຕາມບ່າວຕົ້ນກັບບ່າວຫຼັ່ງຢູ່ຕ່າງປະເທດເນາະ. ກໍຂໍໃຫ້ທຸກຄົນຈົ່ງມີແຕ່ຄວາມສຸກຄວາມຈະເລີນເນາະ ສຸຂະພາບແຂງແຮງຕະຫຼອດປີຕະຫຼອດໄປ. ສຳລັບຄລິບນີ້ພວກເຮົາສອງຄົນຂໍກ່າວຄຳວ່າ ສະຫວັດດີຄັບຜົມ ສະຫວັດດີຄັບ.